າວລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນຈັນທີ 27 ເດືອນ 4 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງ ໃນສຶກຊີເຣຍອາ ອີຕາລີ ເຕະໃນເວລາ 1 ໂມງ 45 ຂອງຄືນນີ້. ການພົບກັນລະຫວ່າງລາຊິໂອ ອັນດັບ 9 ມີ 47 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງອູດິເນເຊ ອັນດັບ 11 ມີ 43 ຄະແນນ. ລາຊິໂອເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງຖືວ່າດີ ດ້ວຍການເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ເກມໃນບ້ານຂອງພວກເຂົາຖືວ່າຍັງຄົງແຂງແກ່ງ, ຈຸດເດັ່ນຄືເກມບຸກທີ່ມີຄວາມຫຼາກຫຼາຍ ແລະ ການຈົບສະກໍທີ່ມີຄວາມສຽບຄົມ. ສ່ວນອູດິເນເຊທີມເຢືອນ ຟອມໂດຍລວມຍັງບໍ່ຄ່ອຍນິ່ງ, ມີຊະນະແພ້ສະຫຼັບກັນ. ເກມບຸກຂອງທີມຍິງປະຕູສະເລ່ຍຢູ່ທີ່ 1.2 ປະຕູຕໍ່ເກມ, ແຕ່ເກມຮັບຍັງຄົງມີຊ່ອງໂຫວ່, ໂດຍສະເພາະເວລາພົບກັບທີມໃຫຍ່. ພາບລວມເກມນີ້ ລາຊິໂອພວກເຂົາຍັງຄົງດູດີກວ່າ, ໂດຍສະເພາະຟອມການຫຼິ້ນໃນບ້ານທີ່ຍັງຄົງໄວ້ໃຈໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ລາຊິໂອຈະເປີດບ້ານເອົາຊະນະອູດິເນເຊໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສອງ ໃນສຶກລາລີກາສະເປນ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເອສປາຍອນ ອັນດັບ 13 ມີ 38 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງເລວານເຕ ອັນດັບ 19 ມີ 32 ຄະແນນ. ເອສປາຍອນເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າບໍ່ຄ່ອຍດີເລີຍ, ໂດຍແພ້ສີ່ຈາກຫ້າເກມຫຼັງສຸດ ແລະ ບໍ່ສາມາດເກັບໄຊຊະນະໄດ້ເລີຍ. ເກມບຸກຂອງທີມຍັງຖືວ່າໃຊ້ໄດ້ຈາກການຍິງປະຕູຢູ່ທີ່ 1.2 ປະຕູຕໍ່ເກມ, ແຕ່ເກມຮັບຂອງທີມຄ່ອນຂ້າງມີບັນຫາຢ່າງຊັດເຈນ ດ້ວຍການເສຍປະຕູຄ່ອນຂ້າງງ່າຍໃນຊ່ວງຫຼັງ. ສ່ວນເລວານເຕທີມເຢືອນ ຟອມໂດຍລວມຖືວ່າດີກວ່າ, ເຫັນໄດ້ຈາກຜົນງານໃນຊ່ວງຫຼັງທີ່ສາມາດເກັບໄຊຊະນະໄດ້ສາມຈາກຫ້າເກມຫຼັງສຸດ. ໃນຊ່ວງຫຼັງນີ້ທີມມີເກມບຸກທີ່ຖືວ່າອັນຕະລາຍຂຶ້ນ ແລະ ມີຄວາມໝັ້ນໃຈຈາກການຍິງປະຕູທີ່ຄ່ອນຂ້າງຕໍ່ເນື່ອງ. ພາບລວມເກມນີ້ຄ່ອນຂ້າງຈະອຽງໄປທາງທີມເຢືອນເລວານເຕ ແລະ ມີໂອກາດຄ່ອນຂ້າງສູງທີ່ພວກເຂົາຈະບໍ່ແພ້ໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເອສປາຍອນຈະເປີດບ້ານແບ່ງແຕ້ມກັບເລວານເຕໄປດ້ວຍສະກໍ 1 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສາມ ໃນສຶກພຣີເມຍລີກອັງກິດ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງແມນຢູ ອັນດັບ 3 ມີ 58 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງເບຣນຟອດ ອັນດັບ 9 ມີ 48 ຄະແນນ. ແມນຢູເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງຂຶ້ນໆລົງໆ, ແຕ່ເກມບຸກຂອງພວກເຂົາຍັງຖືວ່າມີຄຸນນະພາບຈາກການຍິງປະຕູສະເລ່ຍຢູ່ທີ່ 1.8 ປະຕູຕໍ່ເກມ. ຈຸດເດັ່ນຂອງທີມຄືເກມໃນບ້ານທີ່ຍັງພໍໄວ້ໃຈໄດ້. ສ່ວນເບຣນຟອດທີມເຢືອນ ຟອມໂດຍລວມຊ່ວງຫຼັງຖືວ່າບໍ່ຄ່ອຍດີເທົ່າໃດ, ໂດຍຈະໜັກໄປທາງສະເໝີ, ໂດຍທີມສະເໝີຕິດຕໍ່ກັນມາແລ້ວສີ່ເກມຈາກຫ້າເກມຫຼັງສຸດ. ທີມຍັງຄົງມີບັນຫາຂອງເລື່ອງເກມຮັບໃນຊ່ວງຫຼັງທີ່ຮັກສາສະກໍບໍ່ຄ່ອຍຢູ່, ແຕ່ຈຸດອັນຕະລາຍຄືເກມສວນກັບໄວ ແລະ ລູກຕັ້ງເຕະທີ່ຖືວ່າອັນຕະລາຍ. ພາບລວມເກມນີ້ມັນຈະເປັນເກມທີ່ບໍ່ງ່າຍແນ່ນອນສຳລັບແມນຢູ, ແຕ່ຄາດວ່າໃນທ້າຍທີ່ສຸດພວກເຂົາຈະສາມາດເກັບໄຊຊະນະໄປໄດ້ແບບເສືອນໆ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແມນຢູຈະເປີດບ້ານເສືອນເອົາຊະນະເບຣນຟອດໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.